ເຈົ້າ ສະບາຍດີ, ຂ້າພະເຈົ້າຊື່ ພົນຈັດຕະວາ ສີເສີດ ສອນນາລາ ເປັນຜູ້ແທນສະມາຊິກພັກສົມບູນຈາກແຂວງສາລະວັນ. ຂໍສະແດງຄວາມເຄົາລົບຮູ້ບຸນຄຸນການນຳພັກລັດຂັ້ນສູງສູນກາງເນາະ. ມື້ນີ້ຂ້າພະເຈົ້າສະແດງຄວາມເອກອ້າງທະນົງໃຈທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງສູນກາງພັກເນາະ ໃນການຈັດຕັ້ງປະຕິບັດເນາະ. ທ່ານຂ້າພະເຈົ້າໄດ້ຕີລາຄາໄດ້ເອກະພາບສູງຕໍ່ເນື່ອໃນຈິດໃຈກອງປະຊຸມໃຫຍ່ຂອງສູນກາງພັກເນາະ. ຖືວ່າໃນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈນີ້ເນາະ ກໍໄດ້ນຳເອົາສະແດງຄວາມເຄົາລົບບຸນຄຸນຢ່າງສູງ ແລະ ທີ່ເຮັດໜ້າທີ່ການເມືອງຂອງພັກຂອງລັດຢູ່ຂັ້ນທ້ອງຖິ່ນ ໂດຍສະເພາະຢູ່ແຂວງສາລະວັນ ກໍໄດ້ຫັນເອົາ ພາຍຫຼັງໄດ້ຮັບຟັງການລາຍງານ ຫຼື ຄຳປາໄສຂອງສະຫາຍເລຂາທິການໃຫຍ່ສູນກາງພັກເນາະ ປະຊາຊົນປະຕິວັດລາວຄັ້ງທີ 12 ເຫັນວ່າເປັນທີ່ຊື່ນດີໃຈຫຼາຍຫັ້ນແຫຼະ ທີ່ນຳເອົາເນື້ອໃນຈິດໃຈໄປຜັນຂະຫຍາຍຢູ່ຂັ້ນທ້ອງຖິ່ນ ໃຫ້ມັນມີປະສິດທິພາບ ປະສິດທິຜົນສູງແທ້ໆ ຖືວ່າດີໃຈປະທັບໃຈສູງທີ່ສຸດເນາະ. ສ່ວນໃນແຜນການຕໍ່ໜ້ານີ້ ຈະນຳເອົາເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງສູນກາງພັກຄັ້ງທີ 12 ນີ້ ໄປຈັດຕັ້ງຜັນຂະຫຍາຍ ກະສະແດງເອກອ້າງທະນົງໃຈທີ່ສຸດ ແລະ ທີ່ໄດ້ນ້ອມນຳເອົາເນື້ອໃນຈິດໃຈອັນນີ້ເປັນຂອງທົ່ວປວງຊົນ ແລະ ກໍມີຄວາມເອກະພາບສູງ ເພື່ອເຮັດໃຫ້ທົ່ວສັງຄົມນີ້ເນາະ ຈະມີຄວາມປີຕິຊົມຊື່ນ ແລະ ກໍຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກໃຫ້ເຂົ້າສູ່ເລິກ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານຕໍ່ກອງມະຕິກອງປະຊຸມໃຫຍ່ຂອງພັກ.